ເອົາ ມື້ນີ້ກໍມາອັບເດດໄກ່ໃຫ້ລູກຄ້າເບິ່ງ ໄກ່ທີ່ລູກຄ້າໂອນເງິນມາໃຫ້ ວ່າໃຫຍ່ສ່ຳໃດ ມີຫຼາຍສ່ຳໃດ. ຊ່ວງນີ້ຝົນຕົກ ໄກ່ມັນໜາວ ມັນຢາກຊິເຫງົາໆ ຕ້ອງໄດ້ໄຕ້ດອກໄຜ່ໃຫ້ມັນຕະຫຼອດ. ນີ້ເດີ ໂຕແມ່ທີ່ຊຸມເຈົ້າຖາມຫານະ ມັນຟັກໄຂ່ແລ້ວ ນຳໂຊກນະ. ນີ້ນຳໂຊກປະສົມສອງແມ່ ສ່ວນແມ່ນີ້ໄຂ່ໄດ້ສາມໜ່ວຍແລ້ວເນາະ. ເດ້ ນຳໂຊກ ມີ FC ຖາມຫາ ເດ້ ສຽງຂັນມັນ ບໍ່ແມ່ນສາມເດີ ໄຂ່ໄດ້ຫ້າໜ່ວຍແລ້ວນີ້ ຂ້ອຍເບິ່ງບໍ່ລະອຽດ ໄຂ່ໄດ້ຫ້າໜ່ວຍແລ້ວແມ່ນີ້ ແມ່ນີ້ນະ ຂັນນະ. ລູກນຳໄຊຍັງເຫຼືອສອງໂຕ ຊຸດນີ້ມັນໜາວ ຂ້ອຍບໍ່ທັນຊື້ດອກໄຜ່ມາໃຫ້ມັນ. ໂຕແມ່ເອົາລົງປ່ອຍ ປະສົມກັບນຳໄຊອີກແລ້ວ. ນຳໄຊປ່ອຍປະສົມກັບແມ່ນີ້ອີກ ແມ່ສົບຍາວນີ້.